ະບາຍດີ, ທ່ານເຄີຍສົງໄສບໍ່ວ່າ ເງິນທີ່ທ່ານປະກອບສ່ວນເສຍພັນທະອາກອນນັ້ນ ເອົາໄປນຳໃຊ້ເຮັດຫຍັງແດ່? ລັດຖະບານມີໜ້າທີ່ໃນການອຳນວຍຄວາມສະດວກໃຫ້ແກ່ປະຊາຊົນ ໃນການສ້າງພື້ນຖານໂຄງລ່າງດ້ານສາທາລະນຸປະໂພກ ເຊັ່ນ ສ້າງໂຮງຮຽນ, ໂຮງໝໍ, ຖະໜົນຫົນທາງ, ການສຶກສາ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ແກ່ປະຊາຊົນ ແລະ ອື່ນໆ. ຊຶ່ງອາກອນມູນຄ່າເພີ່ມ ຫຼື ແວັດ ກໍເປັນອີກໜຶ່ງອາກອນທີ່ສຳຄັນ ແລະ ເປັນພັນທະຂອງທຸກຄົນທີ່ຈະຕ້ອງໄດ້ຊ່ວຍກັນປະກອບສ່ວນ ເພື່ອມາພັດທະນາປະເທດຊາດນັ້ນເອງ. ປັດຈຸບັນ, ລັດຖະບານໄດ້ປັບອັດຕາອາກອນມູນຄ່າເພີ່ມຈາກ7% ມາເປັນ10% ໂດຍຈະເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 1 ພຶດສະພາ 2024 ເປັນຕົ້ນໄປ. ຊຶ່ງການເກັບອາກອນດັ່ງກ່າວ, ລັດຖະບານໄດ້ມອບໃຫ້ຫົວໜ່ວຍທຸລະກິດທີ່ໄດ້ຈົດທະບຽນເຂົ້າລະບົບອາກອນມູນຄ່າເພີ່ມ ເປັນຜູ້ເຮັດໜ້າທີ່ເກັບຈາກຜູ້ຊົມໃຊ້ສິນຄ້າ ແລະ ບໍລິການ, ຊຶ່ງຈະຄິດໄລ່ໃນເວລາອອກໃບເກັບເງິນທຸກຄັ້ງ. ຫຼັງຈາກນັ້ນ, ຫົວໜ່ວຍທຸລະກິດຕ້ອງໄດ້ນຳແຈ້ງມອບເງິນຈຳນວນດັ່ງກ່າວເຂົ້າງົບປະມານແຫ່ງຊາດ ເພື່ອມາພັດທະນາປະເທດຊາດນັ້ນເອງ. ລາຍລະອຽດເພີ່ມເຕີມ, ທ່ານສາມາດເຂົ້າໄປທີ່ເວັບໄຊ Tax Service ຫຼື ໂທສອບຖາມຂໍ້ມູນໄດ້ທີ່ພະແນກຄຸ້ມຄອງອາກອນມູນຄ່າເພີ່ມ ໂທ 021 243 416 ຫຼື ສາຍດ່ວນຊ່ວຍສາອາກອນ 1466. ການເສຍພັນທະອາກອນແມ່ນໜ້າທີ່ຂອງໝົດທຸກຄົນ.